ສະບາຍດີ FC ທຸກຄົນເດີ. ຕອນນີ້ບ່າວເຜີຍຢູ່ທີ່ຕາດບົວແຊ ບ້ານຫຼັກ 8 ເມືອງບາຈຽງເດີທຸກຄົນເດີ. ນີ້ ຕາດໂຕນີ້ສູງເປັນສູງເດ້ທຸກຄົນເນາະ. ບ່າວເຜີຍເຄີຍຖ່າຍໃຫ້ທຸກຄົນໄດ້ເຫັນແລ້ວເທື່ອໜຶ່ງ. ນີ້ ແຕ່ກ່ອນມັນມີນ້ຳຕົກຢູ່ນີ້ ນ້ຳຕົກນີ້ແຮງເດ້ທຸກຄົນ. ນີ້ ຄວາມສູງນີ້ປະມານຢູ່ 15 ແມັດ ຄວາມສູງຂອງຕາດນີ້ ຕາດບົວແຊ ຖືວ່າມັນເປັນຕາດທີ່ວ່າຕິດກັບຕີນພູບາຈຽງທຸກຄົນເອີຍເນາະ ຢູ່ຕີນພູບາຈຽງ. ນີ້ເປັນວິວງາມ ເຂດນີ້ ວິວງາມເລີຍທຸກຄົນ. ນີ້ ນ້ຳກະ ຖ້າຍາມຝົນນີ້ໄຫຼແຮງເປັນແຮງເດ້ທຸກຄົນ ແຕ່ວ່າຍາມແລ້ງນີ້ກະໄຫຼແຮງຢູ່ ຖ້າວ່າເພິ່ນຕັນບໍ່ໃຫ້ມັນໄປໄຫຼໄປທາງອື່ນ ໃຫ້ມັນລົງທາງນີ້ ລົງບ່ອນດຽວນີ້ ຊິໄຫຼແຮງ. ແຕ່ນີ້ບໍ່ມີບຸກຄົນທີ່ວ່າເຂົ້າມາດຳເນີນການ ກະເລີຍເຮັດໃຫ້ສະຖານທີ່ນີ້ເປັນສະຖານທີ່ເກົ່າຮ້າງເດ້ທຸກຄົນ. ແຕ່ກ່ອນນີ້ເປັນແຫຼ່ງທ່ອງທ່ຽວງາມ ຜູ້ໃດກະມາຫຼິ້ນມາທ່ຽວແຫຼະ ຕາດແຊຫຼັກ 8 ມັນຊິເປັນຕູບ ເປັນຕູບ ເປັນຕູບແຖວນີ້ ນັ່ງຫຼິ້ນເຢັນເນາະ. ຍາມວັນເສົາວັນທິດ ຊິມີນັກທ່ອງທ່ຽວມານັ່ງຫຼິ້ນມາຊົມສະຖານທີ່ນີ້ຫຼາຍ ແຕ່ວ່າປັດຈຸບັນນີ້ ນ້ຳມັນໄຫຼໄປຄົນລະທີບລະແດນລະ ເຫັນບໍ່ ເບື້ອງນັ້ນມັນກະໄຫຼລົງໄປພຸ້ນ. ຖ້າວ່າຕັນ ແຕ່ກ່ອນນີ້ເພິ່ນຕັນເບື້ອງນັ້ນ ໃຫ້ມັນໄຫຼມາເບື້ອງດຽວນີ້ ໄຫຼມາເບື້ອງດຽວນີ້ ໂອ້ຍ ນ້ຳຊິຕົກລົງໃສ່ໜ້າຕາດນີ້ແຮງທຸກຄົນນີ້ ນີ້ ໄຫຼລົງບ່ອນໜ້າຕາດນີ້ແຮງເປັນແຮງເລີຍ. ເຫັນບໍ່ ມີແຕ່ຄອງນ້ຳໝົດແຫຼະ ຄອງນ້ຳມັນໄຫຼລົງ. ຕາດແຊຫຼັກ 8 ທຸກຄົນ. ໂຕນີ້ຊິເປັນຫໍປູ່ຕາເພິ່ນໄດ໋ນີ້ ຫໍຫຼັກບ້ານເພິ່ນທຸກຄົນ. ນີ້ ຫໍສຳລັກສຳຄັນແຫຼະຂອງບ້ານເພິ່ນ. ດ້ານເທິງມັນເປັນວັງເປັນຫຍັງເດ້ທຸກຄົນ ດ້ານເທິງໃສດີ ມີເດັກນ້ອຍ ເຫັນບໍ່ ເດັກນ້ອຍມາໂຕນນ້ຳຫຼິ້ນ ເຈັດແປດຄົນຢູ່ເທິງ. ອາກາດເຢັນທຸກຄົນ ນ້ຳໃສໆ ນ້ຳໃສດີໄດ໋ນ້ຳ. ເຫັນປານ້ອຍລອຍຢູ່ເປັນໝູ່ເປັນໝູ່ເບື້ອງເທິງ. ຕາດແຊຫຼັກ 8 ທຸກຄົນ. ສຽງຈາກທຳມະຊາດທຸກຄົນ ສຽງແມງຈັກຈັ່ນຮ້ອງ ໂອ້ ສະໜັ່ນສີດເລີຍ. ໂອ້ ອາກາດເຢັນອີ່ຫຼີ ນີ້ ຄືຊິມີນົກຫຼາຍທຸກຄົນ ເພາະວ່າມັນມີໝາກອັນນີ້ ນີ້ ໝາກໄຮນີ້ຫຼາຍ. ໂອ້ ນົກຄືຊິມາຫຼາຍ. ອາກາດເຢັນດີເດ້ທຸກຄົນ ນີ້ ຕາດແຊຫຼັກ 8 ນີ້ ຍາມວັນເສົາວັນທິດ. ປັດຈຸບັນນີ້ຍັງມີຜູ້ແສບຜູ້ສາວ ເຂົາເອົາສາດເອົາຫຍັງມານັ່ງຫຼິ້ນເດ້ ຍາມວັນເສົາວັນທິດເນາະ ຊື້ເຫຼົ້າຊື້ເບຍມານັ່ງກິນຫຼິ້ນນະ ເພາະວ່າເປັນສະຖານທີ່ຮົ່ມເຢັນດີທຸກຄົນເລີຍ ງຽບສະຫງັດ ແລະ ລົດກໍສາມາດເອົາລົງມາຮອດພີ້ໄດ້ນະເນາະ ສາມາດເອົາລົງມາຈອດຮອດພີ້ໄດ້. ແຕ່ກ່ອນເປັນແຫຼ່ງທ່ອງທ່ຽວ ໂອ້ ແຂກຄົນຄັບຄາໜາແໜ້ນແລ້ວມາຫຼິ້ນນີ້ ຮົ່ມຕົ້ນໄຮທຸກຄົນ ໜ້າຈະມີນົກມາກິນຫຼາຍນີ້. ນີ້ໝາກມັນ ໝາກໄຮສຸກເຕັມຕົ້ນເລີຍທຸກຄົນ. ຕົ້ນໄຮເຕັມໝົດທຸກຄົນເລີຍ ນີ້ມີແຕ່ຕົ້ນໄຮ ແຕ່ວ່າດ້ານລຸ່ມນີ້ເປັນໂງ່ນຫີນບັກໃຫຍ່ ບັກໃຫຍ່ ເປັນເລີບ ເປັນເລີບ ບັກໃຫຍ່ ບັກໃຫຍ່ທຸກຄົນນະ. ເປັນຕາຢ້ານມີງູເຫຼື້ອມໃຫຍ່ເດ້ທຸກຄົນ ເປັນຕາຢ້ານມີງູເຫຼື້ອມ ໜ້າຈະມີງູໃຫຍ່ທຸກຄົນ. ນີ້ ກົກໄຮກວມໝົດທີບເລີຍ ມີແຕ່ຕົ້ນໄຮໝົດແຫຼະແຖວລຸ່ມ. ໂອ້ ເບື້ອງນີ້ນ້ຳໄຫຼແຮງເດ້ທຸກຄົນ ນີ້ ນ້ຳມັນຊິໄຫຼອອກມາທາງນີ້ຫຼາຍ ນີ້ ຖ້າວ່າເພິ່ນຕັນບ່ອນນີ້ນີ້ ນ້ຳມັນຊິໄຫຼລົງໜ້າຕາດໝົດ. ນີ້ ແຕ່ກ່ອນເພິ່ນຕັນມ້ຽນ ເພິ່ນບໍ່ໃຫ້ໄຫຼມາທາງນີ້ ນ້ຳມັນຊິໄຫຼໄປທາງໜ້າຕາດພຸ້ນຫຼາຍ. ນີ້ ນ້ຳໄຫຼແຮງຢູ່ທຸກຄົນ. ໝາກໂຄແລນດົກໆ ນີ້ ນີ້ໝາກໂຄແລນ ກິນກັບແຈ່ວປາແດກນີ້ແຊບ ແຊບເດ້ນີ້ທຸກຄົນ. ນີ້ ຍັງບໍ່ທັນສຸກຄັກປານໃດ ແຕ່ວ່າຢູ່ດ້ານເທິງຫັ້ນຫຼາຍ ແດງຮຸ່ງທີບເລີຍນີ້. ໂອ້ ດົກເປັນດົກທຸກຄົນເອີຍ ດົກເປັນດົກໝາກໂຄແລນ. ນີ້ ໜ່ວຍສີເຫຼືອງເບິ່ງ ນີ້ ບ່າວເຜີຍຊິລອງຊີມເບິ່ງ. ໂອ້ ພໍກິນຢູ່ໄດ໋ທຸກຄົນ. ບໍ່ສົ້ມປານໃດ ພໍດີ ສຸກນີ້ຄືຊິຫວານເຕີບຢູ່. ກິນກັບແຈ່ວປາແດກນີ້ ໂອ້ ຄັກເລີຍນີ້. ນີ້ ແຖວລຸ່ມກໍຫຼາຍ ເປັນໂງ່ນເຕັມເລີຍນີ້. ຢູ່ກັບຕາດຫົວແຊເດີນີ້ ບ້ານຫຼັກ 8 ໝາກໂຄແລນຫຼາຍ. ກິນກັບແຈ່ວປາແດກຄັກທຸກຄົນ ໝາກໂຄແລນນີ້. ບ່າວເຜີຍກໍຊິໄດ້ກັບກ່ອນບັດນີ້ທຸກຄົນ. ຂໍຈົບຄລິບພຽງສ່ຳນີ້ເດີບັດນີ້.